ສະຫວັດດີຄັບພີ່ນ້ອງເໝິດສູ່ຜູ້ສູ່ຄົນເນາະ, ມື້ນີ້ບ່າວຍອດກໍຢູ່ກັບບ່າວສົມໝາຍເນາະ. ສະຫວັດດີຄັບບ່າວສົມໝາຍ. ສະຫວັດດີຄັບ FC ບ່າວຍອດທຸກໆຄົນເນາະ. ເຊິ່ງວ່າມື້ນີ້ເນາະ ບ່າວຍອດກະຢາກມາຖາມ ຢາກມາສຳພາດບ່າວສົມໝາຍເນາະ, ເພາະວ່າຄືບ່າວຍອດເນາະ ໄດ້ຍິນຂ່າວວ່າບ່າວສົມໝາຍເນາະ ທຳງານໃນປະເທດໄທ ກັບບ້ານໄປບ່າວສົມໝາຍແບບວ່າເສຍເງິນໃຫ້ກອງຫຼອນ ແມ່ນອີ່ຫຼີບໍ່ບ່າວສົມໝາຍ? ແມ່ນເນາະ ເສຍເງິນໃຫ້ກອງຫຼອນ. ຄືເຮົາມາປະເທດໄທ ມາເຮັດງານຢູ່ປະເທດໄທ ກັບໄປບ້ານຕົວເອງນີ້ ຍັງໄດ້ເສຍເງິນເດ້ ຢຽບດິນເຂົ້າບ້ານເຈົ້າຂອງ. ດິນເຂົ້າບ້ານ ຢຽບດິນເຂົ້າບ້ານ. ເອີ ຢຽບດິນຢຽບປະເທດເຈົ້າຂອງ ຍັງເສຍເງິນເດ້ພີ່ນ້ອງ. ຢຽບປະເທດບໍ່ ຄືຢຽບໝູ່ບ້ານ? ຢຽບໝູ່ບ້ານນີ້ແຫຼະ. ເອີ ຄືຕ້ອງເສຍເງິນ ເງິນຄ່າຫຍັງ? ຄ່າກອງຫຼອນເນາະ ຄ່າຫຍັງ ຜູ້ບ້ານເພິ່ນເກັບ ເປັນຫົວຄົນທີ່ມາ ອໍ ທຳງານຢູ່ປະເທດໄທນີ້. ເທົ່າໃດບັດນີ້ ເຮົາເສຍເທົ່າໃດ? ຫົວລະ 500. ຕໍ່ເດືອນບໍ່ ຕໍ່ໃດ? ຕໍ່ປີ. ອໍ ພີ່ນ້ອງ ຄັນເຈົ້າມາຫຼາຍ ຄອບຄົວໜຶ່ງມາສາມສີ່ຄົນ ເພິ່ນກໍເກັບ ອໍ ຄົນລະ 500 ແນວນັ້ນໄດ໋. ຄືເກັບເອົາເຂົ້າບ້ານບໍ່ ຄືວ່າເກັບສ່ວນໂຕເຂົາເລີຍ? ອັນນີ້ກໍບໍ່ຮູ້ເນາະວ່າເກັບເອົາເຂົ້າບ້ານ ຫຼືເກັບເອົາເຂົ້າສ່ວນຕົວເນາະ. ແຕ່ວ່າຄືຖ້າຫາກວ່າຜູ້ໃດມາທຳງານໃນປະເທດໄທ ສະເພາະ ອັນນີ້ບໍ່ໄດ້ກວມລວມນະ. ແມ່ນ. ບໍ່ໄດ້ກວມລວມ ສະເພາະໃນໝູ່ບ້ານຂອງບ່າວສົມໝາຍ. ໃນໝູ່ບ້ານບ່າວສົມໝາຍເອງເນາະ. ຄືເສຍເງິນຈິງໆນະ ບ່າວສົມໝາຍບໍ່ໄດ້ຕົວະແມ່ນບໍ່? ບໍ່ໄດ້ຕົວະ. ເອົາ ສົມມຸດວ່າ ບໍ່ຢ້ານບໍ່ ຄືຜູ້ໃຫຍ່ບ້ານ ຫຼືວ່າກອງຫຼອນບ້ານບ່າວສົມໝາຍເຫັນ ເພິ່ນບໍ່ເວົ້າໃສ່ບໍ່? ສົມມຸດວ່າບ່າວສົມໝາຍ ໂອ້ ບ່າວສົມໝາຍເວົ້າມົ້ວເລີຍ ສົມມຸດວ່ານະ. ບໍ່ໄດ້ມົ້ວເນາະ ກໍຄືເຈີກັບຕົວເອງເນາະ. ຄືບ່າວສົມໝາຍມານີ້ກະ ແຕ່ລະປີບ່າວສົມໝາຍກໍຕ້ອງໄດ້ເສຍເງິນ 500 ບາດ. ບາດນີ້ຄອບຄົວບ່າວສົມໝາຍມາຈາກ ສົ່ງເງິນເມືອປຶບ ກໍແມ່ກໍເປັນຄົນໄປເສຍ. ອໍ ແຕ່ລະປີ ສິ້ນປີມາແລ້ວແມ່ນເສຍເງິນ. ແຕ່ລະປີເສຍ. ໂອ້ 500 ບາດພີ່ນ້ອງເນາະ ກໍບໍ່ຫຼາຍ ແຕ່ຖ້າວ່າເສຍເນາະ ແຕ່ວ່າບ້ານບ່າວຍອດບໍ່ໄດ້ເສຍ ແຕ່ວ່າກໍມີພີ່ນ້ອງເນາະ ເພິ່ນກໍຄິດວ່າຢາກຈະເກັບເນາະ ແຕ່ວ່າຄືຍັງບໍ່ໄດ້ຕົກລົງກັນ. ແຕ່ບ້ານບ່າວສົມໝາຍນີ້ເກັບ ບ່າວສົມໝາຍເນາະ. ເກັບ. ຄົນລະ 500 ບາດ. ຄົນລະ 500. ບໍ່ແມ່ນຄອບຄົວ ເປັນຫົວຄົນບໍ່ ບ່າວສົມໝາຍ? ເປັນຫົວຄົນ. ໂອ້ ຫົວລະ 500. ແຕ່ຖ້າຫາກວ່າຄື ສົມມຸດວ່າມາທຳງານ ຄອບຄົວບ່າວສົມໝາຍມາຈັກຄົນກໍ? ມາສາມ. ມາສາມກະປີໜຶ່ງ 1,500. 1,500. 1,500 ບາດພີ່ນ້ອງ ປີໜຶ່ງເນາະ ເປັນເງິນບາດພີ່ນ້ອງເດ້ ເພິ່ນຈະເກັບເປັນເງິນບາດ. ອັນນີ້ເຈົ້າໜ້າທີ່ພີ່ນ້ອງ ໂດນກອງຫຼອນເນາະ ກອງຫຼອນລີດໄຖເພິ່ນ. ຖ້າຫາກວ່າເວົ້າພາສາແບບວ່າຄືໄທ ເພິ່ນກໍຈະວ່າລີດໄຖ ແຕ່ບ້ານບ່າວຍອດກໍຄືກິນນ້ຳກິນໃນ ກອງຫຼອນ ກອງຫຼອນຈະຂໍກິນນ້ຳກິນໃນ ຄົນລະ 500 ບາດ ຕໍ່ປີໜຶ່ງນະພີ່ນ້ອງ. ອັນນີ້ກໍບ່າວຍອດເວົ້າໃນຄວາມຈິງເນາະ ກໍເພາະວ່າເພິ່ນໄດ້ເວົ້າຜ່ານຄລິບເພິ່ນວ່າຊັ້ນຊະ ຄືບ່າວສົມໝາຍເນາະ. ບ່າວຍອດກໍເລີຍຢາກມາຖາມຄວາມຮູ້ສຶກເພິ່ນຈິງໆແມ່ນບໍ່ເນາະ ກະແມ່ນຈິງໆ. ຄືບ່າວສົມໝາຍນີ້ເປັນຄົນຢູ່ແຂວງໃດ? ສະຫວັນນະເຂດເນາະ. ແຂວງສະຫວັນນະເຂດ. ແຕ່ເຂົາເກັບແບບນີ້ມາດົນແລ້ວບໍ່ ບ່າວສົມໝາຍ? ກະຫຼາຍປີແລ້ວເດ້. ຮອດແລ້ວບໍ່ 10 ປີນີ້? ເກືອບພຸ້ນແຫຼະ. ອໍ ຄືບໍ່ແມ່ນວ່າແຕ່ກີ້ເນາະ ຫາກະປະມານ 7-8 ປີມານີ້ແມ່ນບໍ່? ແມ່ນ ຕັ້ງແຕ່ບ່າວສົມໝາຍລົງມາກຸງເທບນີ້ ເພິ່ນກໍເລີ່ມເກັບເລີຍເດ້. ໂອ້ ເພິ່ນເກັບຫົວຄົນລະ 500 ບາດ ເອົາໄປເນາະ. ຫົວລະ ຄືຜູ້ໃດເຂົ້າມາແລ້ວຊິມີເງິນບໍ່ມີເງິນກໍເກັບບໍ່ ບ່າວສົມໝາຍ? ເຈົ້າມາຢູ່ປະເທດໄທ ເຈົ້າກໍຕ້ອງໂອນເງິນເມືອ ໄປເສຍຄ່າແບບວ່າ ຄົນບໍ່ໄດ້ຢູ່ໃນບ້ານ ແລະມາເຮັດງານຢູ່ປະເທດໄທແບບນີ້ນະ. ເອີ ໄດ້ເສຍເງິນເນາະ. ໄດ້ເສຍເງິນຫົວລະ 500. ໂອ້ ຕໍ່ປີ. ຕໍ່ປີໜຶ່ງ. ຕໍ່ປີໜຶ່ງ. ຄືຈະໄດ້ເສຍທຸກຄົນ? ເສຍທຸກຄົນ. ພີ່ນ້ອງ ພີ່ນ້ອງ ບາງຄົນເຂົາກໍບໍ່ພໍໃຈໄດ້ວ່າ ເອີ ເສຍໄປເພາະອີ່ຫຍັງ? ຊິເສຍໄປເຮັດຫຍັງ? ມາຫາເງິນຢູ່ປະເທດໄທ ຍັງໄປເສຍຄ່າຫົວລະ 500 500. ໂອ້ ບໍ່ຮູ້ຕົ້ນປາຍສາເຫດວ່າເງິນໂຕນີ້ມັນໄປໃສ? ເອົາໄປພັດທະນາບໍ່ ຫຼືໄປເຮັດອີ່ຫຍັງໃນໝູ່ບ້ານບໍ່ ແບບນີ້. ສ່ວນ ຄືຖ້າຫາກວ່າມາທຳງານໃນປະເທດໄທກໍຕ້ອງໄດ້ເສຍພີ່ນ້ອງເນາະ. ນີ້ກໍເປັນມະຕິເນາະ ຫຼືວ່ານະໂຍບາຍຂອງບ້ານເພິ່ນ. ແມ່ນ. ແຕ່ຄົນທີ່ມາເກັບແມ່ນກອງຫຼອນບໍ່? ພໍ່ໃຫຍ່ບ້ານນີ້ແຫຼະມາເກັບ. ພໍ່ໃຫຍ່ບ້ານມາເກັບເນາະ. ປະກາດໃສ່ໄມເລີຍ. ແລ້ວກໍກອງຫຼອນກໍມີສ່ວນຮ່ວມອີກ. ມີສ່ວນຮ່ວມ. ອໍ ກໍຄືການຈັດຕັ້ງເພິ່ນວ່າຊັ້ນຊະເນາະ. ແມ່ນ ການຈັດຕັ້ງເພິ່ນແບບວ່າ ເພິ່ນກໍຊິກິນນ້ຳກິນໃນລະມັ້ງ ຫິວນ້ຳຫິວໃນແຫຼະກໍເນາະ. ນ້ຳມັນຫາຍາກເນາະ. ນ້ຳມັນຫາຍາກ. ກໍມັນກໍເປັນອີກໜຶ່ງເລື່ອງລາວພີ່ນ້ອງ ທີ່ແບບວ່າ ເອີ ຄົນມາທຳງານໃນປະເທດໄທນີ້ເສຍເງິນເດ້ພີ່ນ້ອງເອີຍເນາະ ບໍ່ແມ່ນເສຍໃຫ້ຄົນໄທເດ້ ເສຍໃຫ້ຄົນລາວເນາະ ເສຍໃຫ້ກອງຫຼອນວ່າຊັ້ນຊະເນາະ. ຖືວ່າຄລິບນີ້ນີ້ ບ່າວຍອດຊິເອົາລົງເດ້ ບ່າວສະໝາຍໃຫ້ເອົາລົງບໍ່? ເອົາລົງໄດ້ເນາະ ຄືເລື່ອງຈິງເນາະ. ອັນນີ້ຄລິບນີ້ບ່າວຍອດຈະນຳລົງເດ້ ແຕ່ວ່າບໍ່ຮູ້ວ່າບ່າວສະໝາຍຈະໃຫ້ລົງບໍ່ຫັ້ນນະ. ລົງໄດ້ເນາະ ກໍຢາກຝາກໄປເຖິງພ້ອມພຸ້ນແຫຼະ ຢາກໄປ ເກັບເພື່ອອີ່ສັງອີກ. ຍັງບໍ່ຮູ້ຄືກັນ ເກັບໄປເພື່ອອີ່ສັງ. ມາເຮັດງານຢູ່ປະເທດໄທກວ່າຊິໄດ້ເງິນເນາະ ຂາຍແຮງເພື່ອຊິໄດ້ເງິນເພິ່ນແຕ່ລະບາດແຕ່ລະບາດ ຕ້ອງໄປເສຍອີ່ສັງຢູ່ຫັ້ນ ຈຸດໆນັ້ນນະ. ແມ່ນໆ ອັນນີ້ກະຄືກະເປັນຄວາມຮູ້ສຶກພີ່ນ້ອງເນາະ ຄວາມຮູ້ສຶກຂອງໜຸ່ມລາວທີ່ໂດນເນາະ ໂດນແບບວ່າເອົາເງິນໄປທີ່ແບບວ່າບໍ່ຮູ້ສາເຫດເນາະ ບໍ່ຮູ້ວ່າເກັບໄປເພື່ອຫຍັງ ເກັບໄປຊື້ແບບວ່າປູນມາສ້າງຖະໜົນຄອນກຣີດບ້ານບໍ່ ກໍບໍ່ຮູ້ ກໍບໍ່ແມ່ນເນາະ ພີ່ນ້ອງເນາະ. ເນາະ ຊື່ວ່າໝູ່ບ້ານບ່າວສະໝາຍນີ້ເທຄອນກຣີດແລ້ວບໍ່? ຍັງທາງແດງຢູ່ເລີຍ ບະລຸມບຸມບຳໄປຢູ່ດຽວນີ້. ກໍເປັນແນວໃດຄວາມຮູ້ສຶກເນາະ ທີ່ແບບວ່າເຈີເຫດການແບບນີ້ນະ ບ່າວສະໝາຍ ເຈີເຫດການທີ່ແບບວ່າມາລຽກເງິນແບບນີ້ນະ? ມັນກະເວົ້າແບບໜຶ່ງ ຕ້ອງໄດ້ຈ່າຍບໍ່ ບ່າວສະໝາຍ? ຕ້ອງໄດ້ຈ່າຍນະ ຄັນບໍ່ຈ່າຍເຂົາກໍຊິເອົາກອງຫຼອນມາລຽກໂຕອີກເດ້ ແນວນີ້ໃດ ບ້ານຂ້ອຍນະ. ສົມມຸດວ່າເຮົາຢູ່ພີ້ ເຮົາບໍ່ໄດ້ເມືອກໍໄດ້ຈ່າຍ ໄດ້ເສຍອີກ. ບ່າວສະໝາຍເສຍທຸກປີເດ້ນີ້. ແມ່ນບໍ່ ບ່າວສະໝາຍ? ແມ່ນ ສາມຄົນອ້າຍນ້ອງ ປີລະ 1,500. ແຕ່ກີ້ລົງມາຫ້າຄົນນະ ເສຍ 2,500 ນະ. ເສຍ 2,500. ໂອ້ ພີ່ນ້ອງ ມາຈັກຄົນເນາະ ມາສາມສີ່ຄົນ ຫ້າຄົນ ເປັນຄອບຄົວພີ່ນ້ອງ ກໍຈະໄດ້ເສຍທຸກຄົນເນາະ. ແຕ່ຖ້າຫາກວ່າບໍ່ໄດ້ມາກໍບໍ່ໄດ້ເສຍ ພີ່ນ້ອງ ມາແລ້ວໄດ້ເສຍເນາະ. ໄປປະເທດອື່ນກໍເສຍບໍ່ ຫຼືວ່າມາແຕ່ໄທເສຍ? ປະເທດອື່ນກໍບໍ່ຮູ້ເນາະວ່າເສຍບໍ່ ແຕ່ວ່າຖ້າໄປປະເທດອື່ນເພິ່ນກໍຊິເກັບຄືກັນນັ້ນແຫຼະ. ແຕ່ຖ້າມາປະເທດໄທເພິ່ນຍັງເກັບ. ມີບໍ່ ໄປປະເທດຍີ່ປຸ່ນ ເກົາຫຼີກໍມີບໍ່ ປັດຈຸບັນ? ມີ. ໄປຫຼາຍກໍມີ. ແຕ່ເຮົາກໍບໍ່ຮູ້ວ່າເພິ່ນເກັບຫຼືບໍ່ເນາະ. ວ່າເກັບຫຼືບໍ່ເກັບ ແຕ່ວ່າເຮົານີ້ເຈີກັບຕົວເອງ ແລ້ວເຮົາເລີຍວ່າຢາກຖາມຄວາມຮູ້ສຶກວ່າ ເປັນຈັ່ງໃດຄືເກັບເງິນສ່ວນນີ້ ເກັບແລ້ວເອົາໄປໃສແບບນີ້ນະ ໄປພັດທະນາບ້ານບໍ່ ໄປເຮັດ ເອົາໄປໄວ້ກອງທຶນໝູ່ບ້ານບໍ່ ຫຼືວ່າແນວໃດກໍບໍ່ຮູ້ນະ. ສ່ວນຫຼາຍກໍໄປກິນເຫຼົ້າເນາະ ກໍຊິປະມານນັ້ນແຫຼະ. ອັນນີ້ມັນກໍເປັນແບບວ່າ ເຂົ້າກະເປົາຕົວເອງຫັ້ນແຫຼະ. ຄືບ້ານບ່າວຍອດກໍບໍ່ໄດ້ເກັບນະ ພີ່ນ້ອງ ວ່າຊັ້ນຊະ ບ້ານບ່າວຍອດກໍບໍ່ໄດ້ເກັບເນາະ ວ່າປີລະ 500 ບາດ ແຕ່ເພິ່ນກໍວ່າຢາກເກັບເນາະ ວ່າຢາກເກັບ ແຕ່ວ່າຄືລວມກໍບໍ່ ແບບວ່າລວມມະຕິເນາະ ໝູ່ບ້ານກໍຍັງບໍ່ທັນໄດ້ເກັບວ່າຊັ້ນຊະ. ແຕ່ຖ້າຫາກວ່າມີໝູ່ບ້ານແບບບ່າວສະໝາຍເນາະ ຄືບ່າວສະໝາຍກໍໄດ້ເສຍ ບ່າວຍອດຄິດວ່າຫຼາຍຄົນເນາະ ເຫັນດີ ແລ້ວກໍຫຼາຍໝູ່ບ້ານ ຖ້າຫາກວ່າຫຼາຍໝູ່ບ້ານເຮັດແບບນີ້ ກໍໜ້າຈະໄດ້ເສຍ ພີ່ນ້ອງ ກໍໜ້າຈະໄດ້ເສຍເນາະ. ແຕ່ວ່າຕອນນີ້ເຮົາກໍຍັງບໍ່ຮູ້ວ່າຈະເປັນແບບໃດ ແຕ່ກໍຖ້າຫາກເສຍ ກໍຍອມເສຍບໍ່ເນາະ ຖ້າຫາກວ່າຕ້ອງໄດ້ເສຍກໍໄດ້ເສຍຫັ້ນແຫຼະພີ່ນ້ອງເນາະ. ເຮົາກໍເປັນພຽງປະຊາຊົນ ເຮົາກໍເປັນພຽງສ່ວນໜຶ່ງເນາະ. ແມ່ນ ເຮົາໄປທຳງານກໍໝູ່ວ່າຕ້ອງເສຍ ກໍໄດ້ເສຍແລ້ວ ບ່າວສະໝາຍເນາະ. ໄດ້ເສຍແລ້ວ. ຄັນບໍ່ເສຍເພິ່ນຊິລວບຕົວບໍ່ ບ່າວສະໝາຍ? ກໍຊິລວບຕົວແຫຼະ ເມືອບ້ານກໍເພິ່ນກໍຊິເອົາກອງຫຼອນມາຫາຢູ່ເຮືອນນັ້ນແຫຼະ. ເພິ່ນເວົ້າແນວໃດ ສົມມຸດວ່າຄັນບໍ່ເສຍເງິນ? ກໍເປັນຫຍັງຄົນອື່ນເຂົາເສຍ ຊຸມເຈົ້າຄືບໍ່ເສຍແບບນີ້. ອໍ ຜູ້ອື່ນກໍເສຍ. ອໍ ແຕ່ເຮົາກໍບໍ່ຮູ້ນະວ່າຄົນອື່ນນັ້ນ ບາງຄົນກໍອາດຈະເປັນຍາດເປັນຫຍັງຂອງເພິ່ນ ບາງທີກໍບໍ່ໄດ້ເສຍກໍມີ ບາງທີ. ອໍ ຄັນຍາດແລ້ວບໍ່ໄດ້ເສຍ ບ່າວສະໝາຍ. ນັ້ນແຫຼະ ຄືບ່າວຍອດວ່າ ຄລິບນີ້ບ່າວສະໝາຍຊິໃຫ້ບ່າວຍອດລົງບໍ່ຫັ້ນນະ. ຄັນບ່າວສະໝາຍວ່າໃຫ້ບ່າວຍອດລົງເລີຍເນາະ ບ່າວຍອດກໍຈະ ກໍເອົາລົງໄດ້. ບ່າວຍອດ ບ່າວສະໝາຍບໍ່ຢ້ານເນາະ ບໍ່ຢ້ານກອງຫຼອນເນາະ. ບໍ່ໄດ້ຢ້ານ. ຢ້ານວ່າ ກໍຄືເຮົາເຮັດ ເຮົາເວົ້າ ຄືເຮົາເຈີຄວາມຈິງເນາະ. ບ່າວສະໝາຍເຈີຄວາມຈິງແມ່ນບໍ່? ເຈີກັບໂຕ ກໍໄດ້ເສຍກັບໂຕ. ໄດ້ເສຍກັບຕົວເອງ. ກໍໄດ້ເສຍອີ່ຫຼີເນາະ. ບາງທີແມ່ໂທມາວ່າ ຝາກເງິນມາເດີ ເສຍຄ່າພວກລົງໄປກຸງເທບ. ຫົວລະ 500 ບາດ ຄົນລະ 500 ບາດ. ຄືສົມມຸດວ່າ ຄືບ່າວສະໝາຍບໍ່ໄດ້ຢູ່ບ້ານເນາະ. ບໍ່ໄດ້ຢູ່ບ້ານ. ມາຢູ່ພີ້ກະ ໄດ້ເສຍຄື ເພິ່ນກໍຈະໄປບອກແມ່ບ່າວສະໝາຍເລີຍ. ແມ່ນ. ໂອ້ ຖ້າຫາກວ່າບ່າວສະໝາຍບໍ່ເສຍ ກໍຢູ່ບ້ານເດືອດຮ້ອນອີກເນາະ ບ່າວສະໝາຍເນາະ. ເດືອດຮ້ອນນີ້ ເມືອບ້ານເພິ່ນກໍເອົາກອງຫຼອນມາຫາ ກໍມາຕ້ອງໄດ້ເສຍທີຫຼັງ ກໍແຮ່ງຫຼາຍກວ່າເກົ່າ. ກໍຊິລວມໆໆກັນມາແຕ່ລະປີ ແຕ່ລະປີ ກໍມາເກັບລວມທີດຽວ. ໂອ້ ຖ້າຫາກບໍ່ເສຍວ່າ 10 ປີເສຍເທື່ອດຽວ ກໍ 5,000 ບາດແລ້ວເນາະ. ກໍ 5,000 ເນາະ. ວ້າວ ນີ້ແຫຼະພີ່ນ້ອງ ຄືເປັນ ອີກໜຶ່ງເລື່ອງລາວທີ່ຄົນໄທອາດຈະບໍ່ໄດ້ເຄີຍຮູ້ ບໍ່ໄດ້ເຄີຍເຫັນເນາະ. ສຳລັບຄລິບນີ້ພີ່ນ້ອງ ຜູ້ໃດທີ່ເຂົ້າເບິ່ງກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມເນາະ. ສຳລັບມື້ນີ້ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ.